ໃນວັນທີ 21 ສິງຫາ 2026 ທີ່ຂົວມິດຕະພາບລາວ-ໄທແຫ່ງທີ 1 ນະຄອນຫຼວງວຽງຈັນ-ໜອງຄາຍ, ຄະນະສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ສືບຕໍ່ມອບຜູ້ຖືກຫາສັນຊາດໄທ ທີ່ກໍ່ອາຊະຍາກຳທາງດ້ານອິນເຕີເນັດ ແລະ ການພະນັນອອນລາຍຊຸດທີ 6 ຈຳນວນ 64 ຄົນ, ຍິງ 28 ຄົນ ໃຫ້ເຈົ້າໜ້າທີ່ທາງການໄທນຳໄປດຳເນີນຄະດີຕາມລະບຽບກົດໝາຍ. ເຊິ່ງຜູ້ຖືກຫາຈຳນວນດັ່ງກ່າວ ແມ່ນຖືກກັກຕົວໄດ້ໃນລະຫວ່າງເຂົ້າກວດຄົ້ນຕຶກອາຄານຂອງບໍລິສັດ ເອສທີ ເວກັສ ຈຳກັດຜູ້ດຽວ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 18 ກໍລະກົດ 2026 ທີ່ຜ່ານມາ. ຕາງໜ້າເຈົ້າໜ້າທີ່ຝ່າຍລາວເຊັນບົດບັນທຶກມອບໂດຍ ພັນໂທ ແກ່ນຄຳ ແກ່ນທະວົງ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ແລະ ຝ່າຍເຈົ້າໜ້າທີ່ໄທເຊັນຮັບໂດຍ ພັນໂທ ທີຍາສະພັດ ລຸງສິນລຸມານາກຸນ ຮອງຜູ້ກຳກັບການກວດຄົນເຂົ້າອອກເມືອງຈັງຫວັດໜອງຄາຍ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ຕໍ່ກັບບັນຫາດັ່ງກ່າວ, ຖ້າຫາກທ່ານໃດພົບເຫັນການເຄື່ອນໄຫວຂອງບຸກຄົນ ຫຼື ກຸ່ມແກ້ງສໍ້ໂກງທາງອິນເຕີເນັດ ແລະ ການພະນັນອອນລາຍ, ແມ່ນສາມາດແຈ້ງໄປຍັງເຈົ້າໜ້າທີ່ທີ່ເບີສາຍດ່ວນ 1533 ໄດ້ຕະຫຼອດ 24 ຊົ່ວໂມງ.